ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຊິຂໍມາແລກປ່ຽນກ່ຽວກັບກົດໝາຍທີ່ດິນສະບັບປັບປຸງໃນປີ 2019 ນັ້ນເນາະ. ກົດໝາຍວ່າດ້ວຍເລື່ອງທີ່ດິນສະບັບປັບປຸງກ່າວເຖິງວຽກງານການປະເມີນແນວໃດເຈົ້າ? ການປັບປຸງຫັ້ນ ໃນພາກທີ 6 ເພິ່ນໄດ້ເວົ້າເຖິງການປະເມີນມູນຄ່າຊັບສິນ, ໂດຍສະເພາະແມ່ນໝວດທີ 4 ຫັ້ນ ເພິ່ນເວົ້າເລື່ອງການປະເມີນລາຄາທີ່ດິນ, ມາດຕາທີ 109 ເນາະ. ການປະເມີນລາຄາທີ່ດິນ ເພິ່ນໃຫ້ນິຍາມວ່າເນາະ, ການປະເມີນລາຄາທີ່ດິນ ແມ່ນການກຳນົດມູນຄ່າທີ່ດິນແຕ່ລະເຂດຢູ່ໃນແຕ່ລະທ້ອງຖິ່ນ ໂດຍອີງໃສ່ຄຸນລັກສະນະພູມສັນຖານ, ໂຄງລ່າງພື້ນຖານ ແລະກະລະດັບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນແຕ່ລະໄລຍະຂອງເຂດນັ້ນໆ. ສະຫຼຸບຈຸດສຳຄັນ, ກົດໝາຍວ່າດ້ວຍເລື່ອງທີ່ດິນສະບັບປັບປຸງ ກ່າວເຖິງວຽກງານການປະເມີນຊັບສິນ. ເພື່ອຈຸດປະສົງກໍແມ່ນເພື່ອຄິດໄລ່ຄ່າທຳນຽມ, ການເຄື່ອນໄຫວ ແລະ ການປ່ຽນແປງສິດການນຳໃຊ້ເຂົ້າໃນວຽກງານນິຕິກຳ, ບໍ່ວ່າຈະເປັນການໂອນກຳມະສິດທີ່ດິນ, ການເສຍພາສີທີ່ດິນ, ການຊົດເຊີຍ, ການປ່ຽນໂອນກຳມະສິດທີ່ດິນເສຍພາສີ, ກໍຊິມີປະມານນີ້ເນາະ, ກ່ຽວກັບກົດໝາຍສະບັບປັບປຸງປີ 2019 ທີ່ເພິ່ນໄດ້ເວົ້າເຖິງການປະເມີນມູນຄ່າຊັບສິນ. ສຳລັບຄລິບນີ້ ຂ້າພະເຈົ້າຂໍມາແລກປ່ຽນພຽງສ່ຳນີ້ເນາະ. ເພື່ອບໍ່ໃຫ້ພາດຄລິບດີໆ, ເນື້ອໃນດີໆ, ກໍຂໍຝາກທ່ານກົດຕິດຕາມ Subscribe ຊ່ອງຂອງພວກເຮົາເນາະ. ດຽວພົບກັນຄັ້ງໜ້າ. ສະບາຍດີ. ທ່ຽງທຳ ວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.